ແອວເຄນີ້ແລ່ນທາງໜ້າເນາະ ພວກເສື້ອຟ້າ. ຕອນນີ້ພວກເຮົາຢູ່ທີ່ພິທີງານສຳລັບແລ່ນເພື່ອຫາເງິນທຶນຊ່ວຍເຫຼືອຜູ້ປະສົບໄພທຳມະຊາດທີ່ ຕໍ່ມາຊິແມ່ນແຂວງລັອກລັນເນີ ທີ່ແຂວງພາກໃຕ້ເນາະ. ເອົາ ຂໍຕ້ອນຮັບລູກວົງເສື້ອຂຽວ ບໍ່ແມ່ນ ໂອ້ຍ ສະບາຍດີພໍ່ວົງ. ຕອນນີ້ກໍເປັນນັກແລ່ນລຸ້ນໃຫຍ່ເນາະ ຊ້ອມແລ່ນມາຫຼາຍປີ ບໍລິສັດບຸນໂຮມກໍ່ສ້າງຂອງທາງວຽງຈັນນັ້ນເອງ. ບໍ່ແມ່ນທຳມະດາ ພໍ່ວົງນີ້ໃຈມັກຫຼາຍເນາະ ປະຈຳຢູ່ທາງຫຼັກ 52 ພຸ້ນ ທ່ຽວເຂົ້າມາແລ່ນມາຊ້ອມມາຫຍັງນຳອ້າຍນ້ອງນຳທຸກຄົນຢູ່ນີ້. ແຕ່ກີ້ນີ້ເພິ່ນຊິເລີ່ມຈາກຄ່ອຍໆ ດຽວນີ້ບໍ່ແມ່ນທຳມະດາ ແລ່ນໄວຫຼາຍເນາະ ສຸຂະພາບດີຂຶ້ນ. ນີ້ກໍຈະມີບັນດານັກແລ່ນຕ່າງໆ ເບິ່ງເປັນແບບຢ່າງ ຈາກທົ່ວນະຄອນຫຼວງເນາະ ມື້ນີ້ກໍກຳລັງຈະ ເຮົາຕ້ອງອາຍຸໃຫຍ່ຂຶ້ນແບບແຂງແຮງ ເປັນແນວຄິດໃໝ່ຂອງນັກທຸລະກິດລຸ້ນໃໝ່. ນີ້ ເນັດໄອດອລ ເນັດໄອດອລ ເນັດໄອດອລເນາະ ຈາກກຸ່ມເຕົ່າຂາແຮງນັ້ນເອງເນາະ. ໂອ້ ມື້ນີ້ເພິ່ນຊ່ວຍເຫຼືອທາງຜູ້ປະສົບໄພທຳມະຊາດຂອງເຮົາລະ. ເສື້ອລະມີແຕ່ຄົນດຽວ. ມີຄົນດຽວຢູ່ໃສ? ເຮັດຫຍັງເສື້ອລະມີແຕ່ຄົນດຽວ? ຍັງບໍ່ໄດ້ເຮັດ. ແລ້ວນີ້ແມ່ນຫຍັງຊັ້ນ? ອັນນີ້ພິເສດ. ຂ້ອຍຊິບອກເຂົາວ່າເປັນຫ່ວງເຈົ້າກ່ອນ. ຖຽງບໍ່ໄດ້. ນີ້ໆ ເຂົາຊິລຽນແລ່ນທວນເຂັມເດີເນາະ ທວນເຂັມ ນີ້ ໄອ້ລະ ນີ້ແຫຼະ ໃຜທີ່ແລ່ນເຂດ 6 ໄດ້ ແລ່ນຕາມນຳກົ້ນ ແອວເຄ ໃຜທີ່ຊິແລ່ນເຂດ 7 ເນາະ ແລ່ນນຳກົ້ນເສື້ອຟ້າ ແລ້ວກໍເສື້ອສົ້ມກໍໄດ້. ມີຫຼາຍໆຄົນມາຮ່ວມນີ້. ໂອເຄ ຊິເປັນຄົນນຳໜ້າເພິ່ນ ເພິ່ນຈະແຊງແນ່ນອນ ຈະແຊງ ແລ່ນມາຕັ້ງແຕ່ຈົນຈົບ. ນອກຈາກນັກແລ່ນທີ່ເຮົາຄຸ້ນໜ້າຄຸ້ນຕາແລ້ວ ກໍຍັງມີເນາະ ບັນດານັກແລ່ນທີ່ມາຈາກທົ່ວນະຄອນຫຼວງ ນ້ອງໆຈາກກຸ່ມແອວເຄເນາະ ເຊິ່ງເປັນກຸ່ມຂາແຮງຂອງເຮົານີ້ເອງ. ນີ້ໆໆ ກຸ່ມນີ້ພາດບໍ່ໄດ້ ກຸ່ມນີ້ພາດບໍ່ໄດ້ ກຸ່ມນີ້ພາດບໍ່ໄດ້ເນາະ. ໄທລາວ ໄທລາວກໍມາ ໄທລາວກໍມາເນາະ ລວມທັງລັອກລັນເນີ. ດຽວ ບໍ່ແມ່ນ ບໍ່ແມ່ນ ໄດ້ເສື້ອໃໝ່ມາໂຊ. ນີ້ໆ ເອົາແບບນີ້ ເຫັນບໍ່ ຄົນດຽວເລີຍ ຄົນດຽວເລີຍ. ອັນນີ້ເສື້ອສະປອນເຊີ ເສື້ອສະປອນເຊີ ອັນນີ້ຍັງບໍ່ໄດ້ມີ. ໂອ້ ສະແດງວ່າລາວເປັນສະປອນເຊີ. ຍັງບໍ່ໄດ້ແມ່ນແທ້. ດຽວ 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 ສະປອນເຊີເດ້. ເປັນສະປອນເຊີເສື້ອ. ດຽວຊິມີ ດຽວ ອີໂວຄືກັນ ອີໂວຄືກັນ. ແຕ່ຂອງເຮົານີ້ບໍ່ມີອັນນີ້ຕິ? ບໍ່ມີ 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 ມັນຈະມີແຕ່ອັນນີ້. ຄັນມີສະປອນເຊີແລ້ວ ລາວຄ່ອຍມີ ແຕ່ຄັນບໍ່ມີສະປອນເຊີ ເຮົາກໍມີແຕ່ ເຂົາບອກ ເຂົາຈະວ່າໃຫ້ໄດ້ສະປອນເຊີແລ້ວແມ່ນເອົາມາໂລດເສື້ອນະ. ແລ້ວງານແຂ່ງຢູ່ໃສກໍຕ້ອງມີສະໜັບສະໜູນເລື່ອງອາຍຸການກິນ. ແນ່ນອນ ແນ່ນອນ ແນ່ນອນ. ມັນໄປແຂ່ງຢູ່ໃສນະ ເອົານ້ຳມັນໃຫ້ຕຸກໜຶ່ງໄປເລີຍຟຣີ ໆ. ກິນເລີຍແມ່ນບໍ່? ກິນ ກອດນ້ຳມັນ ຕຸກນ້ຳມັນກໍໄດ້. ແມ່ນບໍ່ ໄອ້ນັ້ນຫົວໜ້າ? ແມ່ນແລ້ວ. ນ້ຳມັນຕຸກໜຶ່ງນີ້ພໍບໍ່? ນ້ຳມັນເຄື່ອງພ້ອມ. ໄຫຼພໍດີ. ຊິໃຫ້ດີໆ ຕ້ອງເອົາຊຸບເປີເດີ ເພາະວ່ານ້ຳມັນອື່ນມັນເຜົາຜານຍາກແລ້ວ. ເວົ້າບາບແລ້ວຫົວເຊື້ອ ລູກສູບລົງຫຼາຍແລ້ວ. ດີເຊນຕິດເຊື້ອຊ້າໜ້ອຍ. ອັນບັກສັກມັນໃບໆ ມັນໃບຢູ່ໃສກໍບໍ່ເຫັນມັນວ່າ. ອໍ ມີຄົນຢູ່ ມີ ຄົນມີຂາປັ້ນດຽວ. ໂອ້ ເອັມບອກວ່າມັນມີອີກອັນໜຶ່ງ ໂຄດລັບ ທຳທ່າເຈັບ. ໂອ້ ຊ່ວງນີ້ເຈັບເວີຍ ບໍ່ຄ່ອຍໄດ້ແລ່ນນີ້ ໝາຍເຖິງມື້ລະ 10 ໂລນີ້ແຫຼະ ເຈັບແລ້ວບໍ່ຄ່ອຍໄດ້ແລ່ນນະ ປະມານ ນີ້ ນີ້ອີກຫົວໜຶ່ງ ຫົວໜ້າໃຫຍ່ຂອງງານເນາະ ຫົວໜ້າຂອງງານເນາະ ລົດແກ້ວເນາະ ແລ້ວກໍສັກ ບໍ່ໄດ້ແມ່ນ ບໍ່ໄດ້ແມ່ນ ບໍ່ໄດ້ເປັນ ບໍ່ໄດ້ເປັນ. ອ້າຍພຸດກໍເປັນນັກແລ່ນໄວຄົນໜຶ່ງເນາະ ແລ້ວກໍທີ່ສຳຄັນກໍປັ່ນພ້ອມ ລອຍພ້ອມ ຊິໄປໄອຣອນແມນ 70.3 ໃນເດືອນ 2 ອ້າຍພຸດ. ຈັ່ງໃດ ຈັ່ງໃດ ລົດແກ້ວມື້ນີ້ເປັນຈັ່ງໃດ? ມື້ນີ້ຄົນມາແບບວ່າລົ້ນເຫຼືອລົ້ນຫຼາຍ. ອຸ້ຍ ຮູ້ສຶກດີໃຈເດີທີ່ທຸກຄົນມາເດີ. ດີໃຈເພາະວ່າມັນສະແດງເຖິງນ້ຳໃຈຂອງນັກແລ່ນ ຫຼືວ່ານັກກິລາຂອງຊາວນະຄອນຫຼວງວຽງຈັນ ສົ່ງຕໍ່ເຖິງສີ່ແຂວງພາກໃຕ້ ໂດຍສະບາຍດີເນາະ. ເຈົ້າ ຜູ້ປະສົບໄພນ້ຳຖ້ວມ. ເຮົາບໍ່ໄດ້ໂຟກັສເລື່ອງຍອດບໍລິຈາກ ແຕ່ເຮົາໂຟກັສບ່ອນວ່າຄົນມາເຕົ້າໂຮມກັນໃນມື້ນີ້ມີຫຼາຍໜ້ອຍສ່ຳໃດ ເພື່ອຈະສົ່ງກຳລັງໃຈ ແຮງກຳລັງໃຈໄປຫາຜູ້ປະສົບໄພນ້ຳຖ້ວມ ໃຫ້ເພິ່ນສູ້ໆ ເປັນຈັ່ງໃດເຮົາກໍຍັງເບິ່ງພີ່ນ້ອງເຮົາເບິ່ງກັນ. ແມ່ນໆ. ຄົນລາວເຮົາບໍ່ຖິ້ມກັນ. ເຈົ້າ ເຈົ້າ ຄົນລາວບໍ່ຖິ້ມກັນເນາະ. ນີ້ນ້ອງລົດແກ້ວເພິ່ນຝາກໄວ້ນຳເນາະ ຄົນລາວບໍ່ຖິ້ມກັນ ສຳລັບໃນງານມື້ນີ້ເນາະ ຈະເປັນຄົນລະເລັກຄົນລະນ້ອຍເນາະ ຄົນລະ 50 30 ຊີ້ ຊ່ວຍໆກັນ ເພື່ອພໍ່ແມ່ພີ່ນ້ອງຂອງພວກເຮົາຜູ້ປະສົບໄພທຳມະຊາດ. ເຊິ່ງວ່າເຫດການນີ້ພວກເຮົາກໍບໍ່ຢາກໃຫ້ເກີດເນາະ ແຕ່ທີ່ຈັດໄປແລ້ວປີກາຍນີ້ເນາະ ແຕ່ວ່າປີນີ້ມັນກໍເກີດຂຶ້ນນີ້ ເຮົາກໍຢາກ ເງິນນີ້ແຫຼະມັນງ່າຍ ອັນນີ້ແຫຼະ ເງິນສາມາດໄປໂປໂລຢູ່ປາກເຊແລ້ວເປັນອາຫານໄດ້ເລີຍວ່າຊັ້ນຊະ. ເພື່ອສຳລັບບາງຄົນ ທີນີ້ເຂົາຈະເລີ່ມຂົນກັນລົງໄປທຸກມື້ເນາະ ພາຍໃນ 2 ອາທິດນີ້ມັນຊິເບິດ ບາດນີ້ນະ ມັນຊິເບິດ ຄົນຊິລົງໄປ ລົດຊິໄປກອງກັນຢູ່ພຸ້ນເບິດ ຊຶ່ງເຮົາຕ້ອງໂອນເງິນນັ້ນໄປໃຫ້ເຂົາເຈົ້າຊື້ຢູ່ພຸ້ນ ຢາກໃຫ້ເຂົ້າໃຈຈັ່ງຊັ້ນເດີເນາະ. ເຮັດອັນໃດກໍດີເບິດ ໃຫ້ເຄື່ອງຂອງກໍດີ ໃຫ້ເງິນກໍດີ ໃຫ້ກຳລັງໃຈກໍດີ. ດຽວເຮົາມາລົມທີມທາດຫຼວງເພື່ອສຸຂະພາບທາດຫຼວງເດີເນາະ. ເອົາຫົວໜ້າທີມ ມື້ນີ້ທາງສະມາຊິກທີມເຮົາມາຈັກຄົນ ມາຫຼາຍບໍ່? ຫຼາຍຢູ່ ຫຼາຍຄົນຢູ່. ເຈົ້າ 400 ຮອດແລ້ວເນາະ. ຄາດວ່າໃນທີມນີ້ຈະມີການລະດົມທຶນຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມພວກເຮົາແບບໃດ? ຊິແຊງເທື່ອໜຶ່ງ ແຊງເປັນຮ້ອຍ ບໍ່ໄດ້ແຊງຄົນເນາະ. ຫຼາຍໆ ອີ່ຫຼີເນາະ ຫຼາຍ. ຫຼາຍຄົນເນາະ. ແສນໄດ້ບໍ່? ປະມານເຮົາ ປະມານນີ້ລະ. ຄົນມາໜ້ອຍ ເພາະວ່າມັນເປັນວັນເສົາເດ້. ເຈົ້າ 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 ເຈົ້າ. ບາງຄົນກໍຊ່ວຍທິດທາງນະ ເຈົ້າ ມີພວກລົດຖີບພ້ອມເດ້. ເຈົ້າ ເຈົ້າ ໂອເຄ ໂອເຄເນາະ ຮ່ວມມືກັນ ຊ່ວຍກັນຄົນລະໄມ້ຄົນລະມືເນາະ ຄົນລະ 5 ຄົນລະ 10 ເພື່ອຊ່ວຍເຫຼືອຜູ້ປະສົບໄພທຳມະຊາດຂອງເຮົານັ້ນເອງເນາະ. ດຽວຂໍຕັດມາທີມເຕົ່າແລ່ນ ມື້ນີ້ທີມເຕົ່າແລ່ນເຮົາມາທັງໝົດຈັກຄົນເນາະ? ປະມານ 90 ຄົນ. 90 ຄົນເນາະ ຖືວ່າຫຼາຍ ຄືວ່າທີມເຕົ່າແລ່ນນີ້ຖືວ່າມາແຮງອີ່ຫຼີໃນຊົ່ວໂມງນີ້ວ່າຊັ້ນຊະ. ເຕົ່າມັນເກີດ ມັນເກີດຫຼາຍ ມີຫຼາຍເມຍ ມັນເກີດຫຼາຍ ມັນເກີດຫຼາຍ. ຢາກໃຫ້ທາງຫົວໜ້າທີມໄດ້ເວົ້າເຖິງວ່າ ເຮົາຢາກຈະມີການຊ່ວຍເຫຼືອຢ່າງໃດເພື່ອພີ່ນ້ອງຜູ້ປະສົບໄພທຳມະຊາດ. ເອົາ ເລີ່ມມາຕອບ ເຮົາຫຍັງ ໜ້າທີ່ໃດວະ? ເຈົ້າ ເຮົາມາຮ່ວມງານຊ່ວຍເຫຼືອຄັ້ງນີ້ເນາະ ເຮົາຄິດວ່າເຮົາໄດ້ຊ່ວຍຫຍັງແດ່ໃຫ້ແກ່ພໍ່ແມ່ພີ່ນ້ອງຜູ້ທີ່ປະສົບໄພທຳມະຊາດ? ກະແບ່ງເບົາບັນຫາທີ່ເຈົ້າເຈີ ເຂົາເຈົ້າເຈີຢູ່ ບໍ່ວ່າຈະເປັນເລື່ອງອາຫານການກິນ ຫຼືວ່ານ້ຳເນຍ ເຂົາກໍຈະມາລົງຢູ່ນີ້ ແລ້ວກໍຈະມີການລະດົມທຶນເງິນພ້ອມ. ເຈົ້າ. ແລ້ວກະອີກອັນໜຶ່ງທີ່ໄດ້ກໍແມ່ນລົນນະລົງໃຫ້ຄົນມາອອກກຳລັງກາຍ. ເຈົ້າ. ກໍເປັນສິ່ງທີ່ພວກເຮົາເຮັດໄດ້ນີ້ນະ. ເຈົ້າ ຖືວ່າຮ່ວມກັນຄົນລະໄມ້ຄົນລະມືວ່າຊັ້ນນະເນາະ. ແມ່ນລະ ແມ່ນລະ. ໂດຍ ໂດຍ. ເຈົ້າ ເປັນລະລ້າ ເປັນລະລ້າ. ດຽວຂໍຕັດມາແວັບໜຶ່ງ ປີ້ຈາກວາຕາຊິເນາະ ເພິ່ນກໍເປັນອີກໜຶ່ງຄົນທີ່ວ່າຮັກໃນສຸຂະພາບ ແລະ ມັກໃນການແລ່ນເນາະ. ສຳລັບງານມື້ນີ້ເປັນຈັ່ງໃດ? ຊ່ວຍເຫຼືອໄປໄດ້ເທົ່າໃດລະ? ຊ່ວຍເຫຼືອໄປ 1 ລ້ານກີບ. ໂອ້ ແລ້ວກະນ້ຳດື່ມໃຫ້ນັກແລ່ນ 20 ແພັກ. ສາ ຂໍໃຫ້ບຸນນຳຄ້ຳຊູ ກິດຈະການຮຸ່ງເຮືອງ ລ່ຳລວຍ ລ່ຳໆລວຍໆ ຂຶ້ນໆໄປເດີ. ຊ່ວຍເຫຼືອເນັ້ນເລັກໆນ້ອຍ ໆ. ເຈົ້າ. ມີໜ້ອຍຊ່ອຍໜ້ອຍ. ເຈົ້າ ເຈົ້າ ເທົ່າທີ່ເຮົາເຮັດໄດ້ເນາະ. ເທົ່າທີ່ເຮົາເຮັດໄດ້. ໂດຍ ໂດຍ ຄົນລະໄມ້ຄົນລະມື. ເຈົ້າ ເຈົ້າ ເຈົ້າ. ດຽວຂໍຕັດໄປຫາຜູ້ອື່ນອີກກ່ອນເດີ ເບິ່ງກ່ອນ. ຈັ່ງໃດທີມອັນນີ້? ທີມອິນໂດໄຊນາ. ຮະ? ທີມມົ້ວທີມປະສົມ. ທີມມົ້ວທີມປະສົມ. ໂອ້ ໂອເຄ ມື້ນີ້ທີມມົ້ວທີມປະສົມ ເຮາະໂຮມມາໄດ້ເທົ່າໃດ? ເຮາະໂຮມມາໄດ້ເທົ່າໃດ? ເຮາະໂຮມມາໄດ້ສີ່ຊີວິດ. ເຮາະໂຮມມາໄດ້ສີ່ຊີວິດ. ແຕກວົງກັນລະ. ແຕກວົງ ແຕກວົງ. ບໍ່ ເຂົາເຈົ້າສ່ວນຫຼາຍເຂົາເຈົ້າຄິດວ່ານັ້ນນະ ເຂົາເຈົ້າຊິແລ່ນໄວ ແລ່ນຫຍັງ ແລ້ວເຂົາກໍບໍ່ກ້າມາ. ມາໂລດເນາະ ອັນນີ້ເລື່ອງນີ້ຖືວ່າບໍ່ໃຫ້ ແລ້ວກໍຍັງທັນຢູ່ດອກ ຄັນໃຜເບິ່ງຢູ່ກໍມາເດີ. ໃຜກຳລັງເບິ່ງຢູ່ເນາະ ໃຜກຳລັງເບິ່ງຢູ່ ເຊີນເລີຍ ເຊີນມາເລີຍເດີ ມາຮ່ວມກັນ ຮ່ວມກັນເນາະ. ແລ້ວເວລາເຫັນເຂົາເຈົ້າເຮັດໄດ້ ເຮົາກໍດີໃຈ. ແລ່ນເຜົາປະມານ 300 ແຄໂລຣີ ກິນກ້ອຍ ບໍ່ໄດ້ລົງ ມັນຊິລົງແລ້ວ. 90 ກິໂລ ເຫຼືອ 62 ກໍພ້ອມໆກັນເນາະ ປະມານ ຕອນນີ້ກໍປະມານອາໄລເປັນ 8 ເດືອນຈ້ະ ອາໄລ 8 ເດືອນ 8 ເດືອນ ແຕ່ກໍມີການຄຸມກິນນຳເລັກນ້ອຍ. ເອີ້ນວ່າເລືອກກິນ ເລືອກກິນແຕ່ເຂົ້າຈີ່ປາເຕ້ແມ່ຊັບເທົ່ານັ້ນ. ແມ່ນແລ້ວ. ວ່າຊິບໍ່ໂຄສະນານະ ອັນເດີ ບ້ານກໍຢູ່ຂ້າງໆເດີເນາະ ເຂົ້າຈີ່ແມ່ນ ບໍ່ ຫຍັງເກາະ ສະໂລແກນເຂົ້າຈີ່ແມ່ຊັບແມ່ນ ຍັງບໍ່ກິນຈະຟ້າວຕາຍ. ແມ່ນໆ ອັນນີ້ກໍເປັນກຳລັງໃຈດີໆເນາະ ຂອບໃຈເບິ່ງເດີ ຂອບໃຈເບິ່ງ ຂອບໃຈເບິ່ງ. ເຖິງວ່າມື້ນີ້ພີ່ຕູນຊິບໍ່ມານະ ກໍມີຕົວແທນຂອງພີ່ຕູນເນາະ. ດຽວໄປຊອກຫາພີ່ຕູນກ່ອນ ຊອກຫາພີ່ຕູນ. ສະບາຍດີ ສະບາຍດີ ຕາວັນຂາແຂງກັບມານະ. ອ້າຍຫວາ ບໍ່ ອ້າຍ ພໍດີອ້າຍຊິໄປຊ່ວຍຜູ້ປະສົບໄພທຳມະຊາດຄັບ. ອ້າຍຕ້ອງ ວັນຈັນ ວັນຄານ ຫຼືວັນພຸດນີ້ ພວກອ້າຍເດີນທາງ ລາວກໍເລີຍວ່າ ຊັ້ນກໍເລີຍຍົກເລີກເລີຍ ກໍເລີຍຍົກເລີກ. ກໍພວກເຈົ້າກໍໄປແຫຼະ ບໍ່ໄດ້ເປັນຫຍັງ ຂາຍເອົາເລີຍເດ້ຂອງອ້າຍ. ຂາຍແລ້ວຫວາ? ມີຄົນຊື້ເລີຍເດ້. ສະບາຍດີ ສະບາຍດີອ້າຍແກ້ວ ແມ່ນໃດ ຂໍຕ້ອນຮັບເຂົ້າສູ່ງານແລ່ນເພື່ອຜູ້ປະສົບໄພທຳມະຊາດເນາະ ໃນຄັ້ງນີ້. ໂອ້ ນີ້ໆ ໄດ້ເງິນ ໄດ້ເງິນ ໄດ້ເງິນບໍລິຈາກ ໄດ້ເງິນບໍລິຈາກແລ້ວນີ້. ຂອບໃຈຫຼາຍໆ ຄົນລະໄມ້ຄົນລະມືເນາະ ຂໍເຊີນເລີຍ ບໍລິຈາກ ບໍລິຈາກນຳກັນ. ຕອນນີ້ເປັນເດັກນ້ອຍເພິ່ງບວດ ຕອນນີ້ຫຼາຍຄົນເຫັນຊີ້ ຫຼາຍຄົນຍັງຄິດວ່າເບິ່ງຍັງບໍ່ຈ່ອຍຄັກເດີ ແຕ່ຢາກໃຫ້ຮູ້ວ່ານ້ຳໜັກເລີ່ມຕົ້ນເທົ່າໃດຕອນແລ່ນ? 96 ແຕ່ທີນີ້ເປັນປະມານເດືອນໜຶ່ງ ເດືອນໜຶ່ງ. ດຽວໄປຫາທີມກ່ອນ ໄປຫາທີມກ່ອນ. ອ້າວ ມາຢຸດຢູ່ສຸດທ້າຍເນາະ ມາຢຸດຢູ່ທີ່ທີມໄກລາວ. ດຽວເຮົາຄ່ອຍຖ່າຍ ດຽວຄ່ອຍຖ່າຍ ດຽວຄ່ອຍຖ່າຍ. ອັນນີ້ຖືວ່າເປັນບັນຍາກາດໂດຍລວມເນາະ. ດຽວຈັກໜ່ອຍ ຖ້າຫາກວ່າຕຽມແລ່ນແລ້ວ ປ່ອຍຕົວແລ້ວຈັ່ງໃດ ແລ້ວພວກເຮົາຊິໄດ້ຖ່າຍທອດສົດອີກຄັ້ງໜຶ່ງເນາະ.